ໃນຄັ້ງພຸດທະການ, ພະມະຫາສັງຄະຈາຍະນະເກີດໃນຕະກູນພຣາມ, ອາໄສຢູ່ໃນກຸງອຸດເຊນີ. ພະມະຫາສັງຄະຈາຍະນະເກີດມາພ້ອມກັບລັກສະນະທີ່ໂດດເດັ່ນຄື ມີຜິວພັນຜຸດຜ່ອງທີ່ງົດງາມດັ່ງທອງຄຳ. ບິດາມານດາຕັ້ງຊື່ໃຫ້ວ່າ ສັງຄະຈາຍະນະ, ຊຶ່ງແປວ່າທອງຄຳ. ເມື່ອໃຫຍ່ຂຶ້ນມາ, ທ່ານໄດ້ສຶກສາໄຕຣເພດຈົນໄດ້ຈົບການສຶກສາ ແລະ ຕໍ່ມາບິດາກໍໄດ້ເຖິງແກ່ກຳ. ສັງຄະຈາຍະນະຈຶ່ງໄດ້ຮັບຕຳແໜ່ງປຸໂລຫິດແທນບິດາ. ມື້ໜຶ່ງເມື່ອພະເຈົ້າຈັນທະປະໂສດ, ກະສັດແຫ່ງກຸງອຸດເຊນີ, ຊົງຮູ້ຂ່າວວ່າພະສຳມາສຳພຸດທະເຈົ້າບັງເກີດຂຶ້ນແລ້ວ, ກໍຊົງຢາກຟັງທຳມະເທດສະໜາ, ຈຶ່ງແຕ່ງຕັ້ງໃຫ້ປຸໂລຫິດສັງຄະຈາຍະນະໄປກາບທູນພະສຳມາສຳພຸດທະເຈົ້າ ໃຫ້ສະເດັດໄປຍັງກຸງອຸດເຊນີ. ປຸໂລຫິດສັງຄະຈາຍະນະຮັບລາຊະອົງການແລ້ວ, ກໍເດີນທາງໄປເຝົ້າພະບໍລົມມະສາສະດາ, ພ້ອມດ້ວຍຜູ້ຕິດຕາມອີກເຈັດຄົນ. ເມື່ອມາຮອດກໍພາກັນເຂົ້າກາບພະສາສະດາ. ພະອົງຊົງເທດສະໜາສັ່ງສອນ, ໃນທີ່ສຸດກໍໄດ້ບັນລຸທຳເປັນອໍລະຫັນທັງແປດຄົນ. ຫຼັງຈາກນັ້ນທັງແປດກໍທູນຂໍອຸປະສົມບົດ ໂດຍເປັນການອຸປະສົມບົດແບບເອຫິພິກຂຸອຸປະສຳປະທາ ໂດຍພະພຸດທະເຈົ້າຊົງປະທານອຸປະສົມບົດໃຫ້ໂດຍພະອົງເອງ. ເມື່ອອຸປະສົມບົດແລ້ວ, ພະເຖລະທັງແປດໄດ້ກາບທູນພະບໍລົມມະສາສະດາສະເດັດໄປຍັງກຸງອຸດເຊນີ ຕາມພາລະກິດທີ່ໄດ້ຮັບມອບໝາຍຈາກພະລາຊາ. ແຕ່ພະສຳມາສຳພຸດທະເຈົ້າໄດ້ຮັບສັ່ງວ່າ ໃຫ້ພະສັງຄະຈາຍະນະໄປເອງ, ເນື່ອງຈາກພະສັງຄະຈາຍະນະນັ້ນເປັນພະພິກຂຸມີຄວາມຮູ້ຄວາມສາມາດຫຼາຍ ແລະ ສາມາດອະທິບາຍທຳມະທີ່ພະບໍລົມມະສາສະດາກ່າວໄວ້ພຽງຫຍໍ້ໆ ໃຫ້ອອກມາເປັນຫົວຂໍ້ທີ່ລະອຽດໄດ້, ເຮັດໃຫ້ຜູ້ຟັງເຂົ້າໃຈທຳມະຢ່າງເລິກເຊິ່ງໂດຍງ່າຍ. ພະສັງຄະຈາຍະນະຍັງເປັນຜູ້ທີ່ຖືກຍົກຍ້ອງເປັນເອຕະທັດຄະ ໃນທາງຜູ້ທີ່ອະທິບາຍຄວາມຫຍໍ້ໃຫ້ເປັນພິດສະດານໄດ້. ຈາກນັ້ນທ່ານຈຶ່ງໄດ້ເດີນທາງກັບສູ່ກຸງອຸດເຊນີ ພ້ອມທັງພິກຂຸບໍລິວານທັງເຈັດ ປະກາດຫຼັກທຳມະຄຳສອນໃຫ້ແກ່ພະເຈົ້າຈັນທະປະໂສດ ແລະ ຊາວເມືອງໄດ້ສະດັບຮັບຟັງ ຈົນເກີດຄວາມສັດທາໃນພຸດທະສາສະໜາ. ທ່ານຈຶ່ງໄດ້ເດີນທາງກັບມາເຝົ້າພະບໍລົມມະສາສະດາອີກຄັ້ງ. ສຳລັບພະສັງຄະຈາຍະນະນັ້ນເປັນຜູ້ມີຮູບງາມ, ຜິວເຫຼືອງດຸດດັ່ງທອງຄຳ, ປຽບລັກສະນະຄວາມງາມເທົ່າກັບພະພຸດທະເຈົ້າໄດ້ເລີຍ. ຕຳນານເລົ່າໄວ້ວ່າ ໄດ້ມີສິ່ງປະຫຼາດເກີດຂຶ້ນ, ຄືມີເສດຖະບຸດຄົນໜຶ່ງແຫ່ງເມືອງໂສລິຍະ ເຫັນພະສັງຄະຈາຍະນະກຳລັງພັບຜ້າຈະອອກບິນທະບາດ, ກໍເກີດຄວາມຄິດອະກຸສົນວ່າ ຢາກໄດ້ເປັນເມຍ ຫຼື ຢາກໃຫ້ລູກເມຍຕົນມີຜິວພັນລັກສະນະງາມເຊັ່ນນີ້. ດ້ວຍອຳນາດບາບກຳມະໂນກຳ ຈຶ່ງເຮັດໃຫ້ຊາຍຄົນນັ້ນກັບເພດເປັນຜູ້ຍິງທັນທີ. ດ້ວຍຄວາມລະອາຍຈຶ່ງໄດ້ໜີໄປຢູ່ທີ່ເມືອງຕັກກະສິລາ, ຈົນໄດ້ມີສາມີພ້ອມກັບບຸດສອງຄົນ. ຕໍ່ມາລາວໄດ້ກັບໄປຂໍຂະມາພະສັງຄະຈາຍະນະເຖລະເຈົ້າ, ຈຶ່ງໄດ້ກັບເພດເປັນຜູ້ຊາຍຄືເກົ່າ ແລະ ຂໍບວດໃນສຳນັກພະສັງຄະຈາຍ ດ້ວຍຄວາມເຫຼື້ອມໃສ ແລະ ໄດ້ບັນລຸທຳເປັນພະອໍລະຫັນໃນເວລາຕໍ່ມາ. ນັບວ່າພະສັງຄະຈາຍະນະນັ້ນມີລິດອຳນາດຍິ່ງພະອົງໜຶ່ງໃນພຸດທະສາວົກ ແລະ ມີເລື່ອງແຊກເຂົ້າມາວ່າ ເພາະກາຍອັນງົດງາມຂອງພະສັງຄະຈາຍະນະເຖລະເຈົ້ານັ້ນ ໄດ້ສ້າງຄວາມປັ່ນປ່ວນໃຫ້ແກ່ອິດຖີເພດເປັນຢ່າງຫຼາຍ ແລະ ບາງຄັ້ງຫຼາຍຄົນກໍຫຼົງວ່າເປັນພະພຸດທະເຈົ້າ, ຈົນເຮັດໃຫ້ພະສັງຄະຈາຍະນະເສົ້າສະເທືອນໃຈໃນຮູບອັນງົດງາມ. ດັ່ງນັ້ນ ພະສັງຄະຈາຍະນະຈຶ່ງຕັ້ງຈິດອະທິຖານໃຫ້ມີຮ່າງກາຍອັບປະລັກລົງພຸງ, ຫາຄວາມງາມໃນສະລີລະບໍ່ມີ. ຈົນຊາວພຸດໃນຍຸກຫຼັງໄດ້ມີການສ້າງຮູບປັ້ນພະພຸດທະຮູບອ້ວນ ເຕັມໄປດ້ວຍໄຂມັນຫຼາຍແຄລໍຣີລົງພຸງ ເພື່ອເປັນອະນຸສອນໃຫ້ແກ່ພະສັງຄະຈາຍະນະມາເທົ່າທຸກມື້ນີ້. ນີ້ກໍຄືຂໍ້ມູນ ແລະ ເສດສ່ຽວປະຫວັດຄວາມເປັນມາຂອງພະສັງຄະຈາຍະນະ. ດັ່ງນັ້ນ ສຳລັບຂໍ້ມູນໃດຂາດຕົກບົກຜ່ອງ ຂໍອະໄພໄວ້ດ້ວຍ. ວັດພະເຈົ້າສິງຄຳ ຕັ້ງຢູ່ໃຈກາງເທດສະບານເມືອງຫຼາ ແຂວງອຸດົມໄຊ. ເປັນວັດທີ່ເກົ່າແກ່ ມີປະຫວັດຄວາມເປັນມາທີ່ຍາວນານ ແລະ ເປັນວັດທີ່ມີພະເຈົ້າສັກສິດອົງໜຶ່ງ ທີ່ຊາວພຸດ ແລະ ສາສະນິກະຊົນທົ່ວໄປໄດ້ເຂົ້າກາບໄຫວ້ບູຊາເປັນຈຳນວນຫຼາຍ ເພື່ອຂໍພອນຕ່າງໆຕາມໃຈປະສົງຂອງແຕ່ລະຄົນບໍ່ໄດ້ຂາດໃນແຕ່ລະວັນ. ວັດພະເຈົ້າສິງຄຳແຕ່ກ່ອນເອີ້ນວ່າວັດກາງ ເພາະເປັນວັດໃຫຍ່ທີ່ຊາວເມືອງຫຼາພາກັນມາກາບໄຫວ້ສັກກາລະບູຊາ ເປັນທີ່ເພິ່ງທາງໃຈ ຕາມການສັນນິຖານຂອງຜູ້ເຖົ້າຜູ້ແກ່ທີ່ເລົ່າສືບກັນມາວ່າ ວັດນີ້ໄດ້ສ້າງຂຶ້ນມາແຕ່ດົນນານແລ້ວ, ຕັ້ງຢູ່ເທິງພູເຂົາຄວາຍ ບ້ານປາກລາ. ປັດຈຸບັນໂຮມເປັນບ້ານວຽງຄຳ. ພາຍຫຼັງໄດ້ເອົາພະເຈົ້າສິງຄຳມາປະດິດສະຖານໄວ້ ຈຶ່ງປ່ຽນຊື່ວັດກາງມາເປັນວັດພະເຈົ້າສິງຄຳ ຕາມຊື່ຂອງພະເຈົ້າສິງຄຳ ຈົນເຖິງປັດຈຸບັນ, ໂດຍມີປະຫວັດເລົ່າສືບຕໍ່ກັນມາວ່າ ພະເຈົ້າສິງຄຳເປັນໜຶ່ງໃນພະພຸດທະຮູບທີ່ເກົ່າແກ່ ແລະ ສັກສິດຈຳນວນຫ້າພະອົງ. ໃນສະໄໝພະເຈົ້າຟ້າງຸ່ມມະຫາລາດ ໄດ້ອາລາທະນາອັນເຊີນໄປປະດິດສະຖານໄວ້ໃນບັນດາເຂດແຄວ້ນທາງພາກເໜືອ ຕາມສາຍແມ່ນ້ຳອູຂອງອານາຈັກລາວລ້ານຊ້າງ ເມື່ອ 650 ປີຜ່ານມາ, ແຕ່ບໍ່ໄດ້ເຖິງເປົ້າໝາຍ, ເຮືອແພໄດ້ຈົມຢູ່ສາມຫຼ່ຽມປາກແມ່ນ້ຳ ເປັນເວລາເຫິງນານ ຈົນມີຄົນມາຫາປາຂວ້າງແຫໄປຂ້ອງຄາ 10 ບ້ານຊ້າ ຫ້າບ້ານລື, ໃຜໆກໍບໍ່ສາມາດເອົາຂຶ້ນມາໄດ້, ຍັງພຽງແຕ່ເຜົ່າກຶມມຸບ້ານໜຶ່ງ. ເມື່ອໄດ້ຍິນສຽງຕີຄ້ອງຮ້ອງປ່າວ, ພວກເຂົາເຈົ້າໄດ້ຕັ້ງຈິດອະທິຖານ ເອົາຫຍ້າຄາເຂັນກັບຝ້າຍເກົ້າສີມາປັ້ນເປັນເຊືອກໄດ້ຄົບຕາມຈຳນວນ ແລະ ອາລາທະນາອັນເຊີນພະອົງຂຶ້ນຈາກນ້ຳໄດ້ຢ່າງງ່າຍດາຍ ແລະ ອັດສະຈັນໃຈເປັນຢ່າງຍິ່ງ. ດ້ວຍຄວາມສັດທາໃນເວລານັ້ນ, ບ້ານເໜືອບ້ານໃຕ້ມີຄວາມຂັດແຍ່ງກັນ, ໃຜໆກໍຢາກໄດ້, ຈົນເຮັດໃຫ້ມີພິທີອະທິຖານເອົາພະອົງຂຶ້ນເຮືອແພລ່ອງນ້ຳ ແລະ ສຸດທ້າຍພະອົງໄດ້ສະເດັດລ່ອງແພທວນກະແສນ້ຳໄຫຼຂຶ້ນບ້ານເໜືອ ມາຮອດຈຸດທີ່ປະດິດສະຖານ. ສະຖານທີ່ແຫ່ງນີ້ນັບຕັ້ງແຕ່ກາລະບັດນັ້ນເປັນຕົ້ນມາ, ພູເຂົາຄວາຍເປັນຈຸດສະຖານທີ່ຕັ້ງວັດພະເຈົ້າສິງຄຳແຫ່ງນີ້. ປາກົດມີຮູເປັນອຸໂມງລົງໃຕ້ດິນຈາກເທິງພູເບື້ອງແມ່ນ້ຳຫຼາ, ມີລັກສະນະກົມກ້ຽງ, ບໍ່ຮົກເຮື້ອເສົ້າໝອງ. ຕາມການບອກເລົ່າໄດ້ກ່າວວ່າ ເມື່ອວັນໜຶ່ງ ມື້ວັນສິນໃຫຍ່ຂຶ້ນ 15 ຄ່ຳ, ສາມະເນນໄດ້ເຫັນຊາຍໜຸ່ມເອົາຜ້າສີແດງມັດຫົວຂຶ້ນມາໄຫວ້ພະເຈົ້າສິງຄຳ. ພໍໄຫວ້ເສັດຮຽບຮ້ອຍແລ້ວ, ແລ້ວກໍລົງຮູຫາຍໄປ, ສ້າງຄວາມອັດສະຈັນໃຈ. ພະສົງສາມະເນນຈຶ່ງໄດ້ບອກຊາວບ້ານໄປເບິ່ງຮູດັ່ງກ່າວ ແລະ ຊາວບ້ານກໍປະຫຼາດໃຈຫຼາຍ. ຕໍ່ມາຊາວບ້ານຈຶ່ງຕົກລົງກັນເອົາໝາກພຸກມາປ້ອນລົງຮູດັ່ງກ່າວ, ແລ້ວເຫັນໂຜຂຶ້ນຢູ່ວັງນ້ຳ ຄື ວັງຄຳ, ວັງອີງ, ວັງອ່າງ, ໂດຍແມ່ນວັງນ້ຳຕາມສາຍນ້ຳພາກ ແລະ ນ້ຳຫຼາ. ນັບແຕ່ນັ້ນມາ, ຊາວບ້ານຈຶ່ງເວົ້າກັນວ່າ ແມ່ນຮູພະຍານາກຂຶ້ນມາໄຫວ້ພະເຈົ້າສິງຄຳ. ສະນັ້ນ ຊາວບ້ານຢ້ານພະຍານາກ ຈຶ່ງເອົາພະເຈົ້າສິງຄຳໄປໄວ້ໃນນ້ຳຕື່ມອີກ, ຈຶ່ງພາກັນຊອກຫາເອົາສິ່ງຂອງເປື້ອນໆມາຖິ້ມລົງຮູ ແລະ ອັດຮູໄວ້ຈົນເຖິງປັດຈຸບັນນີ້ ແລະ ກໍບໍ່ປາກົດເຫັນພະຍານາກຂຶ້ນມາອີກ ເມື່ອ 560 ປີທີ່ຜ່ານມາ. ໃນປີ ພ.ສ. 2000 ກົງກັບປີ ຄ.ສ. 1457 ຊາວບ້ານຈຶ່ງໄດ້ສ້າງອາຮາມແບບສິລະປະເຜົ່າກຶມມຸຂຶ້ນ ແລະ ໄດ້ກໍ່ອຸໂມງກວມຮູພະຍານາກເອົາໄວ້ໃນໃຈກາງອາຮາມ ແລ້ວເອົາພະເຈົ້າສິງຄຳໄວ້ໃນອຸໂມງ ໂດຍແມ່ນນາຍຊ່າງຫໍ້ເປັນຜູ້ສ້າງ. ແຕ່ບໍ່ທັນສຳເລັດສົມບູນເທື່ອ. ຮອດປີ ພ.ສ. 2543 ຄ.ສ. 1930 ໄດ້ມີສາທຸຈຳປາ ເປັນຄົນບ້ານດອນລ້ອມ ມາຢູ່ຈຳພັນສາ ແລະ ນຳພະສົງສາມະເນນອອກຕົນຍາດໂຍມ ສືບຕໍ່ກໍ່ສ້າງຈົນສຳເລັດ ແລະ ກໍ່ຝາຕາມແບບເຜົ່າກຶມມຸ ລ້ອມຝາຂຶ້ນເຄິ່ງໜຶ່ງ ແລະ ຕໍ່ມາສາທຸອ້ວນ ຄົນບ້ານຫາດນາງ ໄດ້ສືບຕໍ່ເຮັດຝາໃສ່ປ່ອງຢ້ຽມ ດັ່ງທີ່ພວກເຮົາເຫັນໃນປັດຈຸບັນ. ພະພຸດທະຮູບອົງສັກສິດທັງຫ້າພະອົງ ທີ່ພະບາດສົມເດັດເຈົ້າຟ້າງຸ່ມມະຫາລາດ ໄດ້ອາລາທະນາອັນເຊີນໄປປະດິດສະຖານຕາມລຳແມ່ນ້ຳອູ ຢູ່ພາກເໜືອຂອງອານາຈັກລາວລ້ານຊ້າງ ເມື່ອ 650 ກວ່າປີຜ່ານມາ ແມ່ນປະກອບດ້ວຍ ພະເຈົ້າຄ້ອງ, ປະດິດສະຖານຢູ່ເມືອງງອຍ ແຂວງຫຼວງພະບາງ. ພະເຈົ້າຫີນໄດ້ຈົມຢູ່ວັງຄວາຍດອນ ແມ່ນ້ຳນົວ ເມືອງສົບນ້າວ ແຂວງຜົ້ງສາລີ ຈົນເຖິງປັດຈຸບັນນີ້. ພະເຈົ້າໜັກປະດິດສະຖານຢູ່ວັດສີດາ ພຸດທະລາວັນ ບ້ານສົບວັນ ແຄມນ້ຳອູ. ພະເຈົ້າສຳລິດປະດິດສະຖານຢູ່ເມືອງຂວາ ແຂວງຜົ້ງສາລີ. ພະເຈົ້າສິງຄຳໄດ້ຈົມຢູ່ວັງນ້ຳຫຼາ ແລະ ໄດ້ຖືກອາລາທະນາອັນເຊີນຂຶ້ນຈາກນ້ຳມາປະດິດສະຖານຢູ່ເມືອງຫຼາ ແຂວງອຸດົມໄຊ ຈົນຮອດປັດຈຸບັນນີ້. ຊົນເຜົ່າຜູ້ນ້ອຍແມ່ນຊົນເຜົ່າໜຶ່ງໃນວົງສາຄະນະຍາດແຫ່ງຊາດລາວ, ຊຶ່ງເຂົາເຈົ້າໄດ້ຕັ້ງຖິ່ນຖານພູມລຳເນົາຢູ່ເຂດແຂວງຜົ້ງສາລີມາແຕ່ດົນນານແລ້ວ. ໃນເມື່ອກ່ອນເຜົ່າຜູ້ນ້ອຍມີຖິ່ນຖານເດີມຢູ່ປະເທດມົງໂກລີ ແລະ ມີການເຄື່ອນຍ້າຍລົງມາປະເທດຈີນ ຜ່ານເຂດສາຍພູທິເບດ ເຊິ່ງເປັນເຂດແດນຈີນ ແລະ ພະມ້າ ແລ້ວເຂົ້າມາລາວ. ຕາມການຄົ້ນຄວ້າຂອງທ່ານ ຊູບາຍ ໄດ້ເວົ້າວ່າ ຢູ່ຈີນໄດ້ມີກຸ່ມຊົນເຜົ່າໜຶ່ງຊື່ວ່າ ລາວປິນ ຫຼື ລາວມຽນ ຊຶ່ງເປັນຊົນເຜົ່າໜຶ່ງຢູ່ໃນກຸ່ມຊົນເຜົ່າຜູ້ນ້ອຍຢູ່ລາວ. ຖ້າເຮົາປຽບທຽບຊື່ລະຫວ່າງຊົນເຜົ່າລາວປິນ ຫຼື ລາວມຽນຢູ່ຈີນ ກັບລາວໄຕ ແມ່ນເຂົາເຈົ້າມີຄຳວ່າລາວຢູ່ໜ້າຄຳນາມ. ແຕ່ກົງກັນຂ້າມ, ກຸ່ມຄົນລາວປິນ, ລາວມຽນ ແລະ ເຜົ່າຜູ້ນ້ອຍ ແມ່ນນອນຢູ່ໃນໝວດກຸ່ມພາສາຈີນທິເບດ. ເນື່ອງຈາກວ່າປະຫວັດສາດໃນເມື່ອກ່ອນນັ້ນ ແນ່ນອນວ່າກຸ່ມໝວດພາສາຈີນທິເບດ ໂດຍຜ່ານຂະບວນວິວັດທະນາການວິຖີຊີວິດໄລຍະໃດໜຶ່ງແລ້ວ ແມ່ນເຂົາເຈົ້າໄດ້ຮັບອິດທິພົນທາງດ້ານວັດທະນະທຳຈາກກຸ່ມພາສາລາວໄຕ ຊຶ່ງເປັນຊຸມຊົນໃຫຍ່ທີ່ອາໄສຢູ່ໃນປະເທດຈີນຕອນໃຕ້. ບາງເທື່ອກ່ອນການເຄື່ອນຍ້າຍລົງຕາມລ່ອງແມ່ນ້ຳຂອງ ແມ່ນເຂົາເຈົ້າຫວັງກໍ່ຕັ້ງອານາຈັກລາວລ້ານຊ້າງ ແລະ ອານາຈັກລ້ານນາໃນໄລຍະຕໍ່ມາ. ຫຼັງຈາກນັ້ນ ໝວດກຸ່ມພາສາຈີນທິເບດດັ່ງກ່າວ ໄດ້ແຕກແຍກອອກເປັນຫຼາຍໆສາຂາ ຍ້ອນສະພາບແວດລ້ອມປະຫວັດສາດໃດໜຶ່ງ, ແຕ່ອິດທິພົນການປະສົມປະສານກັບກຸ່ມໝວດພາສາລາວໄຕທີ່ວ່າມາແລ້ວນັ້ນ ໄດ້ປະບາງຈຸດພິເສດໄວ້ ທີ່ມີຊື່ວ່າລາວປິນ ຫຼື ລາວມຽນ. ຍັງອີກກຸ່ມອື່ນໄດ້ເຄື່ອນຍ້າຍມາທາງທິດຕາເວັນອອກສຽງໃຕ້ ເຂົ້າສູ່ປະເທດພະມ້າ, ໄດ້ກັບກາຍມາເປັນເຜົ່າຜູ້ນ້ອຍໃນປັດຈຸບັນ. ການເຄື່ອນຍ້າຍຂອງເຜົ່າຜູ້ນ້ອຍຈາກພະມ້າເຂົ້າມາລາວ ໄດ້ປາກົດມາແຕ່ສະຕະວັດທີ 16 ແລະ ເຂົາເຈົ້າກໍອາໄສຢູ່ເຂດແຂວງຜົ້ງສາລີໃນປັດຈຸບັນ. ແຕ່ໃນໄລຍະໜຶ່ງກໍມີເລື່ອງເລົ່າກັນວ່າ ພູຟ້າໜ່ວຍທີໜຶ່ງ ມີຊົນເຜົ່າຜູ້ນ້ອຍໄດ້ມາຕັ້ງຖິ່ນຖານເມື່ອປະມານປີ 1700 ຫາ 1800. ນັ້ນມັນບໍ່ແມ່ນແຕ່ເຜົ່າດຽວເທົ່ານັ້ນ, ມັນປະກອບໄປດ້ວຍບາງກຸ່ມເຜົ່າທີ່ມີພາສາຄ້າຍຄືກັນ, ແຕ່ວ່າການຮຽກຊື່ຕ່າງກັນ. ຕົວຢ່າງ, ກຸ່ມທີ່ມາໃໝ່ທຳອິດນັ້ນເອີ້ນວ່າກຸ່ມຕົງຊື່ ແລະ ກຸ່ມເຜົ່າທີ່ມາສຸດທ້າຍແມ່ນກຸ່ມເຜົ່າຕອງຊາມ. ພວກນີ້ມາຈາກທິດບຸນໃຕ້ ແລະ ໄດ້ເຄື່ອນຍ້າຍມາຕັ້ງຖິ່ນຖານຢູ່ເຂດສາມຫຼັງ. ເມື່ອມີພົນລະເມືອງເພີ່ມຂຶ້ນທຸກໆປີ, ເຂົາເຈົ້າກໍແຍກຍ້າຍກັນໄປຕັ້ງຖິ່ນຖານບ້ານໃໝ່ເລື້ອຍໆ ຈົນຮອດເຂດພູຟ້າ ເພື່ອຢູ່ທຳມາຫາກິນລ້ຽງຊີບຢູ່ດິນແດນເຂດສະຫງົບນີ້. ໃນເວລານີ້ໄດ້ມີບາງກຸ່ມນ້ອຍທີ່ມີພາສາປາກເວົ້າຄ້າຍຄືກັບເຜົ່າຜູ້ນ້ອຍ ທີ່ເອີ້ນຕົນວ່າອົງຢາວບາ. ແຕ່ຍ້ອນມີການຍາດແຍ່ງດິນແດນ ຈຶ່ງມີສົງຄາມລະຫວ່າງກຸ່ມດ້ວຍກັນ. ແຕ່ໃນທີ່ສຸດ ກຸ່ມອົງຢາວບາຖືກປະລາໄຊ ແລະ ໄດ້ຫຼົບໜີໄປທາງທິດບຸນເໜືອ. ເມື່ອປະມານປີ 1800 ໄດ້ມີກອງປຸ້ນຈາກພວກເຈືອງກວາງ ລ່ອງມາຕາມສາຍນ້ຳອູຮອດຫຼວງພະບາງ. ເຂົາເຈົ້າໄດ້ປຸ້ນສະດົມເອົາເຄື່ອງຕາມສາຍນ້ຳອູອີກ. ຍ້ອນເຫດການດັ່ງກ່າວເກີດຂຶ້ນຄືແນວນັ້ນ, ຈຶ່ງເຮັດໃຫ້ເຈົ້າຫຼວງພະບາງຈຳຕ້ອງໄດ້ແບ່ງເຂດປົກຄອງໃຫ້ແກ່ບາງກຸ່ມນ້ອຍໄດ້ຮັບຜິດຊອບໂດຍຕົງ ເຊັ່ນ ກຸ່ມພູມົນ, ກຸ່ມມົ້ງແຊກ, ກຸ່ມລາວປານ, ກຸ່ມຈູໂລ, ກຸ່ມລາວແຊງ, ກຸ່ມລາວາ, ກຸ່ມພູຖິ່ນ, ກຸ່ມໄຕເຫຼັກ ແລະ ກຸ່ມອື່ນໆ. ພ້ອມກັນນັ້ນ, ເຈົ້າຊີວິດຍັງໄດ້ມອບປຶ້ມເປັນນາມະຍົດ ຊຶ່ງຮຽກກັນວ່າແສນ. ແສນ ໝາຍເຖິງນາຍບ້ານ, ຕົວຢ່າງ ແສນສີ, ແສນອິນ, ແສນສະລີ ແລະ ອື່ນໆ. ໃນເຂດພາກນ້ຳອູ ແຕ່ລະບ້ານກໍຕ້ອງມີປຶ້ມກົງຕາດິນ, ເພາະວ່າກຸ່ມທີ່ມາຕາມຫຼັງກຸ່ມອື່ນໆ ບ້ານຍັງບໍ່ໄດ້ຂະຫຍາຍອອກເປັນຫຼາຍບ້ານເທື່ອ. ເມື່ອເຂົາເຈົ້າດຳລົງຊີວິດຢູ່ຜົ້ງສາລີ, ເຂົາເຈົ້າພັດຖືກສັດຕູພາຍນອກ ເຊັ່ນ ເສິກຮໍ້ ແລະ ເສິກລື້ ເຂົ້າມາກໍ່ກວນທຳລາຍ ແລະ ຍຶດເອົາດິນແດນ. ເຜົ່າຜູ້ນ້ອຍຈຶ່ງໄດ້ມີການນຳພາຂອງເຜົ່າແຕ່ລະສະໄໝ ຄື ສຸລິຍະວົງ, ແສນພົງສີໝື່ນ, ນາງໄລ ແລະ ສິງສິລິ. ເຂົາເຈົ້າໄດ້ສາມັກຄີກັນຕ້ານກັບເສິກຮໍ້ ແລະ ເສິກລື້. ເມື່ອເປັນຄືແນວນັ້ນ, ເຮົາອີງໃສ່ຂໍ້ມູນຂ້າງເທິງນັ້ນ, ພວກເຮົາສາມາດເຫັນແຈ້ງວ່າ ເຜົ່າຜູ້ນ້ອຍກ່ອນຈະມາອາໄສຢູ່ຜົ້ງສາລີ, ທຳອິດແມ່ນມາຈາກປະເທດພະມ້າ. ຫຼັງຈາກນັ້ນໄດ້ມາອາໄສຢູ່ເຂດຫຼວງນ້ຳທາ ເປັນສອງຈຸດຄື ວຽງພູຄາ ແລະ ວຽງສາມໝື່ນໝອນມ້າ. ຈາກບ່ອນນີ້ເຂົາເຈົ້າໄດ້ເຄື່ອນຍ້າຍໄປຢູ່ຜົ້ງສາລີ ຍ້ອນມີຄວາມຫຍຸ້ງຍາກຂອງເສິກສົງຄາມ, ການເຄື່ອນຍ້າຍຈຶ່ງເກີດຂຶ້ນຫຼາຍເທື່ອ. ມີຫຼາຍກຸ່ມໄດ້ແບ່ງອອກເປັນທິດ. ທິດທີໜຶ່ງໄປຕາມເສັ້ນທາງຂຶ້ນຊື່ໄປທາງທິດຕາເວັນຕົກສຽງເໜືອ ເຂົ້າສູ່ຜົ້ງສາລີ ແລະ ທິດທີສອງໄດ້ລົງໄປຕາມທິດຕາເວັນຕົກສຽງໃຕ້ໄປຊຳເໜືອ. ຫຼັງຈາກນັ້ນຈຶ່ງກັບຄືນສູ່ຫຼວງພະບາງ ແລ້ວເດີນທາງໄປຕາມສາຍນ້ຳອູ ເຂົ້າສູ່ຜົ້ງສາລີ. ໃນບັນດາກຸ່ມເຄື່ອນຍ້າຍນັ້ນ ມີບາງກຸ່ມໄດ້ເຄື່ອນຍ້າຍໄປຕາມເຊື້ອສາຍ. ເຊື້ອສາຍຍາວບາ ແມ່ນເຊື້ອສາຍທຳອິດທີ່ໄປອາໄສຢູ່ຜົ້ງສາລີ, ກາຍເປັນຄົນພື້ນເມືອງ ແລະ ເກົ່າແກ່ທີ່ສຸດທີ່ອາໄສຢູ່ຕີນພູຟ້າ. ຊາວຜົ້ງສາລີມີຄວາມເຊື່ອວ່າ ອົງຍາວບາເປັນຄົນທີ່ມາບຸກເບີກອາໄສຢູ່ທຳອິດໃນຂົງເຂດນີ້. ພວກເຮົາສາມາດສະຫຼຸບໄດ້ວ່າ ເມື່ອປະມານສະຕະວັດທີ 16 ເຜົ່າຜູ້ນ້ອຍທີ່ອາໄສຢູ່ແຂວງຜົ້ງສາລີ ໄດ້ເຄື່ອນຍ້າຍມາຈາກປະເທດພະມ້າ ເຂົ້າມາລາວ, ເຊິ່ງມີຫຼັກຖານທາງປະຫວັດສາດຢູ່ວັດບ້ານວຽງ ແຂວງຫຼວງນ້ຳທາ. ບັນດາຫຼັກຖານດັ່ງກ່າວໄດ້ສະແດງເຖິງການຄົງຕົວ ແລະ ການດຳລົງຊີວິດຢູ່ໃນຂົງເຂດນີ້ຂອງເຜົ່າຜູ້ນ້ອຍມາແຕ່ດົນນານ. ຕົ້ນສະຕະວັດທີ 18 ຍ້ອນສະພາບເສິກສົງຄາມ ແລະ ການຂົ່ມຂູ່ຂອງສັດຕູ, ພວກເຂົາຈຶ່ງໄດ້ປະວາງບ້ານເກີດເມືອງນອນ, ເຄື່ອນຍ້າຍໄປຢູ່ເຂດຜົ້ງສາລີ. ຜ່ານຂະບວນການວິວັດອັນແສນສາຫັດ, ອົດທົນຂອງເຜົ່າຜູ້ນ້ອຍ ກັບມູນເຊື້ອການຕໍ່ສູ້ຢ່າງພິລະອາດຫານ, ເຂົາເຈົ້າໄດ້ຕີເອົາໄຊຊະນະຈາກສັດຕູພາຍນອກ ຈົນສາມາດຮັກສາດິນດອນຕອນຫຍ້າ ເຊິ່ງເປັນຂົງເຂດທີ່ເຂົາເຈົ້າໄດ້ບຸກເບີກມາແຕ່ກ່ອນຈົນຮອດປັດຈຸບັນເກືອບສອງສະຕະວັດ ແລະ ໝັ້ນຄົງມາຕະຫຼອດ. ໃນດ້ານອື່ນກໍສາມາດຢືນຢັນໄດ້ວ່າ ຜົ້ງສາລີໃນປັດຈຸບັນເປັນສູນກາງທີ່ຢູ່ອາໄສຂອງຊົນເຜົ່າຜູ້ນ້ອຍຢູ່ໃນ ສປປ ລາວ ໃນລະຫວ່າງປີ 1894 ຫາ 1916. ເຈົ້າຊີວິດຫຼວງພະບາງ ໄດ້ເຕົ້າໂຮມບັນດາເຂດປົກຄອງຂອງແຕ່ລະກຸ່ມໃຫ້ເປັນເຂດໃຫຍ່ເພື່ອແບ່ງເຂດແດນ. ນັບຕັ້ງແຕ່ນັ້ນມາ ຈຶ່ງໄດ້ແບ່ງພະຍາຂຶ້ນປົກຄອງ ແລະ ແບ່ງເປັນສີ່ກຸ່ມໃຫຍ່ຄື ເຂດດິນແດນຂອງພະຍາສຸລິຍະ ມີບ້ານສຸລິຍະ, ບ້ານຕົງປີ, ບ້ານກິວປອກ, ບ້ານທ້າວດົງສີລູບາ, ບ້ານພັນສາດ, ບ້ານຈ່າຄຳລື, ບ້ານແສນອິນ, ບ້ານເມືອງທອງ, ບ້ານກັງກິວ, ບ້ານສາມຫຼັງ, ບ້ານລັງແນ ແລະ ບ້ານນ້ຳແລງ. ດິນແດນຂອງພະຍາເພຍອິນ ມີບ້ານຕາປາດ, ບ້ານຂຸນໜຸ່ມຫຼວງ, ບ້ານຂຸນໜຸ່ມນ້ອຍ, ບ້ານຕັ້ງ, ບ້ານນ້ຳລອງ, ບ້ານພາລາ ແລະ ບ້ານປຳປົມ. ເຈົ້າຊີວິດໄດ້ແຕ່ງຕັ້ງໃຫ້ມີພະຍາສີ່ຄົນ ຄື ພະຍາສຸລິນ, ພະຍາສຸລິຍະ. ຕໍ່ມາໄດ້ແຕ່ງຕັ້ງສອງພະຍາຂຶ້ນອີກ ຄື ພະຍາສີ ແລະ ພະຍາເພຍອິນ. ແຕ່ງຕັ້ງໃຫ້ມີເມືອງກຸ່ມນ້ອຍເຂດນີ້ ແລະ ເມື່ອເວົ້າເຖິງວັດທະນະທຳສັງຄົມຂອງບັນດາກຸ່ມນ້ອຍນີ້ ສ່ວນຫຼາຍແມ່ນມີພາສາປາກເວົ້າ, ຮີດຄອງປະເພນີຄ້າຍຄືກັນ. ຍ້ອນສາເຫດດັ່ງກ່າວ ຈຶ່ງເຮັດໃຫ້ບັນດາເຜົ່າທີ່ຢູ່ໃກ້ຄຽງ ເຊັ່ນ ເຜົ່າລາວ, ເຜົ່າລື້ ໄດ້ຮັບຮູ້ ແລະ ເຂົ້າໃຈດີວ່າເປັນເມືອງຂອງຊົນເຜົ່າຜູ້ນ້ອຍ. ແຕ່ຍ້ອນການກົດຂີດຂູດຮີດຈາກສັກດິນາສະຫຍາມ, ເຂົາເຈົ້າໄດ້ແບ່ງຊັ້ນວັນນະໃນການປົກຄອງ, ເພາະວ່າໄດ້ແບ່ງອອກເປັນສີ່ເຂດຊົນເຜົ່າທີ່ອາໄສຢູ່ເຂດພູດອຍນັ້ນ. ຕໍ່ມາສະໄໝຝຣັ່ງເຂົ້າປົກຄອງ ໄດ້ແຕ່ງຕັ້ງໃຫ້ມີພະຍາໃນລັດຊະການທີ 5. ໃນເວລານີ້ມີພະຍາເພຍຄຳ, ພະຍາຈັນທະຂັດເປັນຜູ້ປົກຄອງບັນດາບ້ານ ເຊັ່ນ ບ້ານແສນສາລີ, ບ້ານລຸ່ມ, ບ້ານສົມບູນ ຫຼື ບ້ານຮໍ້, ບ້ານສາລາ, ບ້ານສາລາເປົ່າ, ບ້ານແກ່ນ, ບ້ານໄຊ, ບ້ານວົງວຶງ, ບ້ານໂອກາດ, ບ້ານໃໝ່, ບ້ານມົ້ງເຈົ້າຫຼວງ, ບ້ານບໍ່ກຸ້ງ, ບ້ານນ້ຳປຸງ, ບ້ານຢາປູ, ບ້ານປັງຊໍ, ບ້ານຈານຕານ ດັ່ງນີ້ເປັນຕົ້ນ. ນອກຈາກນີ້ຍັງມີບ້ານຢູ່ຟາກນ້ຳອູຈຳນວນໜຶ່ງບໍ່ໄດ້ເຂົ້າຮ່ວມຢູ່ໃນເຂດສີ່ຝາເຂົ້າ ເຊັ່ນ ບ້ານພູດອກຈຳ, ບ້ານນ້ຳເຂືອ, ບ້ານກິ້ວ, ບ້ານນ້ຳອູ, ບ້ານຫ້ວຍຊຶມ, ບ້ານຫ້ວຍລູ, ບ້ານອຸດົມ, ບ້ານນ້ຳຂຸ່ນ, ບ້ານຫ້ວຍແຕ, ບ້ານສົບກັ້ງ, ບ້ານພູຊອງ, ບ້ານເມືອງຫວ້າ, ບ້ານຫວ້າໃຕ້ ແລະ ບ້ານນ້ຳຊາ. ເຂົາເຈົ້າບໍ່ໄດ້ຂຶ້ນກັບການປົກຄອງຂອງເມືອງເຜົ່າພູນ້ອຍນັ້ນ ດ້ວຍສາເຫດຫຍັງ? ແຕ່ເນື້ອແທ້ໃນສີ່ເຂດກໍຄືສີ່ຝາເຂົ້າ ກໍອາດແມ່ນເຜົ່າພູນ້ອຍເຊັ່ນດຽວກັນ. ເພາະວ່າການປົກຄອງດັ່ງກ່າວຕ້ອງໄປຂຶ້ນກັບເຈົ້າຊີວິດຫຼວງພະບາງໂດຍກົງ. ມາຮອດນີ້ຂໍ້ມູນກ່ຽວກັບເຜົ່າພູນ້ອຍກໍຈົບລົງໄປ. ຂໍຂອບໃຈຂໍ້ມູນຈາກເພຈລູກພູນ້ອຍ ແລະ ສະມາຄົມຊົນເຜົ່າພູນ້ອຍ. ຂໍຂອບໃຈ.